ສະບາຍດີເໝິດທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ມາພົບພໍ້ກັນກັບບັນຍາກາດຍາມແລງແຄມແມ່ນ້ຳຊອງ ວັງວຽງທຸກທ່ານເນາະ. ມື້ນີ້ພາມາເບິ່ງບັນຍາກາດນັກທ່ອງທ່ຽວທັງພາຍໃນ ແລະ ກໍຕ່າງປະເທດທີ່ເພິ່ນມາທ່ຽວເມືອງວັງວຽງເນາະ ບ້ານເຮົານັ້ນເອງທຸກທ່ານ. ຕອນນີ້ເຮົາຢູ່ທີ່ຈຸດຂົວສີແດງເນາະ ຂ້າມແມ່ນ້ຳຊອງເນາະ. ເຮົາມາຢູ່ກ້ອງຂົວເພື່ອຈະຖ່າຍເກັບພາບບັນຍາກາດຢູ່ຈຸດນີ້ເນາະ ໃຫ້ທຸກທ່ານໄດ້ຮັບຊົມເນາະ. ເບິ່ງຕອນນີ້ນັກທ່ອງທ່ຽວເນາະ ທາງອາຊີເຮົາແດ່ ແລ້ວກໍທາງຢູໂຣບເນາະ ກຳລັງຂີ່ເຮືອຄາຍັກ ແລ້ວກໍຂີ່ກົງເບັງເນາະ ກຳລັງລອຍເຂົ້າມາທຸກທ່ານເນາະ. ຕອນນີ້ພຸ້ນ ເຂົາເຈົ້າກຳລັງຈະລົງມາແລ້ວ. ບັນຍາກາດຍາມແລງຊ່ວງນີ້ ນັກທ່ອງທ່ຽວນີ້ຍອມຮັບເລີຍວ່າຫຼາຍຂະໜາດທຸກທ່ານເນາະ ເຂົາເຈົ້າມາທ່ຽວວັງວຽງເນາະ. ຊ່ວງນີ້ກໍເປັນຊ່ວງລະດູທ່ອງທ່ຽວແດ່ເນາະ ນັກທ່ອງທ່ຽວກໍໃຫ້ຄວາມສົນໃຈທີ່ຈະມາທ່ຽວວັງວຽງເນາະ. ລະດັບແມ່ນ້ຳຊອງກໍຖືວ່າພໍດີງາມເນາະ. ໂອ້ໂຫ ເຮລໂລ ນັກທ່ອງທ່ຽວເຂົາເຈົ້າມາຂີ່ເຮືອຄາຍັກເນາະ. ໂດຍສະເພາະແມ່ນນັກທ່ອງທ່ຽວທາງຢູໂຣບເນາະທຸກທ່ານ. ຢູໂຣບນີ້ເຂົາເຈົ້າມັກມານັ່ງຂີ່ກົງເບັງລອຍຕາມສາຍແມ່ນ້ຳຊອງເນາະ ຄ່ອຍໆລອຍລົງມາເນາະ. ຖືວ່າເປັນບັນຍາກາດທີ່ເອີ້ນວ່າອອນຊອນເນາະ. ເຂົາກໍທັງລອຍຜູ້ດຽວກໍມີເນາະ ລອຍຢອກກັນກໍມີທຸກທ່ານເນາະ. ນັກທ່ອງທ່ຽວມາທ່ຽວຫຼາຍຂຶ້ນ ກໍຈະເຮັດໃຫ້ເມືອງວັງວຽງເຮົາມີລາຍຮັບເນາະ ລາຍຮັບຈາກນັກທ່ອງທ່ຽວຈຸດນີ້ເນາະ ມີລາຍຮັບ ບໍ່ວ່າຈະເປັນສ່ວນບຸກຄົນເນາະ ຫຼືວ່າກິດຈະການ ເຈົ້າຂອງກິດຈະການຕ່າງໆນີ້ ກໍຈະມີລາຍຮັບຈາກນັກທ່ອງທ່ຽວ ຫຼືວ່າຈາກຈຸດນີ້ນະ. ແລ້ວກໍທີ່ບ້ານພັກເນາະ ຊ່ວງໄລຍະນີ້ກໍຖືວ່າລາຄາກໍອັບຂຶ້ນທຸກທ່ານເນາະ ຫຼາຍບ່ອນຖືວ່າອັບຂຶ້ນ ແລ້ວກໍມີສະຖານທີ່ທ່ອງທ່ຽວແດ່ເນາະ ລາຄາກໍຈະປັບຂຶ້ນເລັກນ້ອຍເນາະ ເພາະວ່າຊ່ວງນີ້ນັກທ່ອງທ່ຽວຫຼາຍເນາະ ເຂົາເຈົ້າກໍຈຶ່ງມີການປັບຂຶ້ນແດ່ເນາະ. ຄ່ອຍຄ່ຳລົງແລງເບິ່ງສາຍນ້ຳເນາະ ສາຍນ້ຳຊອງວັງວຽງ ກໍຄືມີແຕ່ນັກທ່ອງທ່ຽວເຕັມເລີຍເນາະ ຕັ້ງແຕ່ເຊົ້າ ທ່ຽງ ແລ້ວກະແລງຈັ່ງຊີ້ເນາະທຸກທ່ານ. ດຽວຈະພາທຸກທ່ານຍ່າງຂີ່ລົດລົງໄປທ່າອີກຈຸດໜຶ່ງເນາະ ເພື່ອເກັບພາບບັນຍາກາດຢູ່ລຸ່ມໃຫ້ທຸກທ່ານເຮົາໄດ້ເບິ່ງຕື່ມເນາະ. ດຽວເຮົາໄປເຈີກັນຢູ່ທີ່ຈຸດທາງລຸ່ມຫັ້ນຕໍ່ເລີຍທຸກທ່ານເນາະ ໄປ. ຂີ່ລົດເນາະ ທ່ຽວຊົມບັນຍາກາດຍາມແລງ ເປັນບັນຍາກາດທີ່ທຸກທ່ານທີ່ຮູ້ສຶກສະບາຍໃຈ ໄດ້ຊົມທິວທັດບັນຍາກາດກາງທາງສວຍໆງາມໆຈັ່ງຊີ້ ເບິ່ງລົດແລ່ນໄປແລ່ນມາ ແລ້ວກະທີ່ສວຍງາມຂອງເມືອງວັງວຽງຂອງເຮົາທຸກທ່ານ. ເປັນກຳລັງໃກ້ຈະຕົກດິນແລ້ວຕອນນີ້ທຸກທ່ານເນາະ ໃກ້ຈະຕົກດິນແລ້ວຕອນນີ້. ຈຸດນີ້ກໍເປັນອີກຈຸດໜຶ່ງເນາະທຸກທ່ານເນາະ ທີ່ມີວິວງາມໆ ວິວສວຍໆເລີຍເນາະ ຈຸດນີ້ ຫາດບັ້ງໄຟ ແລ້ວກໍດອນກາງເນາະ. ຜູ້ຄົນເຂົາເຈົ້າມັກມານັ່ງກິນອາຫານຢູ່ແຖວນີ້ ທັງສອງຟາກຝັ່ງເລີຍ ມີທັງຕູບທີ່ຢູ່ຕິດກັບແຄມແມ່ນ້ຳຊອງເນາະ ລຽບກັບແມ່ນ້ຳຊອງຈັ່ງຊີ້. ຄື້ນນ້ຳຊອງ. ບັນຍາກາດຍາມແລງທຸກທ່ານເນາະ ແຕ່ວ່າເປັນບັນຍາກາດໜຶ່ງທີ່ແຕ່ວ່າມີຕາເວັນສ່ອງລົງມາ ແລ້ວກະສີພາບເປັນສີງາມໆເລີຍເນາະ. ອອກສີອ່ອນໆເນາະ. ນັກທ່ອງທ່ຽວກຳລັງຂີ່ເຮືອຄາຍັກລົງມາແຕ່ພຸ້ນທຸກທ່ານເນາະ ກຳລັງລົງມາຮອດຈຸດນີ້ເນາະ ກໍຈະລົງໄປພຸ້ນແຫຼະເນາະ. ໂອ້ໂຫ ດຽວຈະຖ້າເບິ່ງນັກທ່ອງທ່ຽວເຂົາຂີ່ເຮືອຄາຍັກກຳລັງພາຍລົງມາເນາະ ກຳລັງລອຍລົງມາທຸກທ່ານ ກຳລັງລ່ອງຈາກຈຸດເທິງຫັ້ນລົງມາເນາະ. ດຽວເຮົາຖ້າເບິ່ງນຳກັນເນາະ ຕອນເຂົາເຈົ້າລົງມານີ້ຈະໄດ້ພາບຈັ່ງໃດເນາະ. ນີ້ລົງມາແລ້ວທຸກທ່ານ. ໂອ້ໂຫ ສາວງາມເນາະ. ກຳລັງ ຄົນສວຍ. ງາມ ປ້າດົງແມທຸກທ່ານ ເປັນບັນຍາກາດທີ່ວິວຫຼັກຮ້ອຍລ້ານທຸກທ່ານເນາະ. ຢາກໃຫ້ທຸກທ່ານເຮົາໄດ້ມາສຳຜັດເບິ່ງນຳຈັກຄັ້ງໜຶ່ງ. ແຕ່ຢູ່ທາງບ້ານໄດ້ຕິດຕາມຮັບຊົມ ກໍຖືວ່າເປັນ ວ່າຊັ້ນວ່າເຮົາມາທ່ຽວທຸກທ່ານ ຕິດຕາມເບິ່ງທາງບ້ານເດີເນາະ. ໄປ ດຽວທຸກທ່ານ ພາທຸກທ່ານຂີ່ລົດລົງໄປທ່ຽວຊົມແຖວລຸ່ມກັນຕໍ່ເນາະ ເພື່ອຈະເກັບພາບຫຼາຍມຸມຫຼາຍບ່ອນເນາະ ໃຫ້ທຸກທ່ານເຮົາໄດ້ເບິ່ງກັນເນາະ. ໄປທຸກທ່ານ. ໂອ້ໂຫ ນີ້ກໍເປັນອີກບັນຍາກາດໜຶ່ງເນາະ ຢູ່ທີ່ວ່າຢູ່ຝັ່ງຕາເວັນຕົກດິນເນາະທຸກທ່ານ. ບັນຍາກາດກຳລັງງາມໆເລີຍເນາະຕອນນີ້. ໂອ້ ວິວງາມໆເລີຍທຸກທ່ານ. ອັນນີ້ຈະເປັນຮ້ານອາຫານ. ຮ້ານອາຫານຈຸດນີ້ຄົນມາທ່ຽວຫຼາຍເດ້ ຄົນມາທ່ຽວຫຼາຍ ມາບໍ່ຂາດທຸກມື້ເລີຍ. ຢູ່ຈຸດນີ້ເຂົາກຳລັງສ້າງອີ່ຫຍັງຂຶ້ນໃໝ່. ໂອ້ ບະລູນງາມໆເລີຍພຸ້ນນະ. ໂອ້ ງາມ ງາມ. ນີ້ເປັນຮ້ານອາຫານເດີ. ໂອ້ ໂອ້ຍ ອັນນີ້ເຂົາເອົາຕູ້ມາຕັ້ງໄວ້ເດ້ເນາະ ເພື່ອຈະເຂົ້າດາວໂດຍສະເພາະເດ້. ແຄມປິງ ແຄມນ້ຳສອງ. ໂອ້ ບັນຍາກາດນັກທ່ອງທ່ຽວກຳລັງຈະລົງມາຂີ່ເຮືອທຸກທ່ານເນາະ. ໂອ້ ບະລູນກຳລັງລອຍເທິງຟ້າ. ໂອ້ ງາມ ງາມ ງາມທຸກທ່ານເນາະ. ສຳລັບຄລິບໂຕນີ້ກໍຂໍອະນຸຍາດຈົບຄລິບປະມານນີ້ເດີທຸກທ່ານເນາະ. ດຽວຈະເຮັດຄລິບເປັນຄລິບໜ້າຕື່ມເນາະ. ໄວ້ພົບພໍ້ກັນຄລິບໃໝ່ທຸກທ່ານ. ກ່າວຄຳວ່າສະບາຍດີ.